ເຫັນບໍ່ລະ? ຕອນນີ້ສຽງແຜ່ວລົງໝົດແລ້ວ. ມີບາງຄົນກໍໂຄສະນາຈົນວ່າ ປູຕິນນີ້ກັບປະເທດໄທນີ້ ໂອ້ຍ ຫອມປາກກັນຈອດໆພຸ້ນແຫຼະ ເພິ່ນເວົ້ານະ. ເພິ່ນອອກຂ່າວໂຄສະນາຊວນເຊື່ອ. ຂ້າພະເຈົ້າຟັງແລ້ວກໍ ໂອ້ຍ ເປັນຕາໜ່າຍເນາະ ຂ້າພະເຈົ້າກໍເລີຍວ່າ. ແຕ່ຂ້າພະເຈົ້າກໍສວນກະແສ, ຂ້າພະເຈົ້າເວົ້າແລ້ວວ່າມັນຊິເປັນແບບນັ້ນ, ມັນໄປບໍ່ລອດດອກ. ຂ້າພະເຈົ້າວ່າມັນແມ່ນອີ່ຫຼີລະ ໄປບໍ່ລອດ. ດຽວນີ້ບອກການໂຄສະນາເງິນບຣິກນີ້ບໍ່ໄດ້ຍິນແລ້ວ. ຄືຊິຕາຍລະຕິ ບຣິກນີ້ນະ, ໄປບໍ່ລອດແລ້ວ. ບາດນີ້ພັດມາໂຄສະນາເງິນຢວນຊິເປັນໃຫຍ່ບາດນີ້, ຊິເປັນເຈົ້າໂລກ. ສະຕິຂອງຄົນນີ້ມັນກໍຟັ່ນເຟືອນປານນີ້ພຸ້ນຫວາ. ມັນປານນີ້ພຸ້ນຫວາພີ່ນ້ອງ. ມາໂຄສະນາວ່າເງິນຢວນນີ້ເປັນເງິນໂລກແລ້ວດຽວນີ້. ຢວນ ຢູເຄຣນ ອັນນັ້ນ ສະບາຍດີນ້ອງລັດດາວອນ. ຈີນເກັ່ງຈັ່ງຊັ້ນ ຈີນເກັ່ງຈັ່ງຊີ້ ອັນເພິ່ນໂຄສະນາແບບບໍ່ອາຍເດ້. ທ່າມກາງໂລກປັດຈຸບັນນີ້ ຖາມວ່າອາເມລິກາເຂົາຢຸດຢູ່ຄືເກົ່າບໍ່? ເຂົາບໍ່ໄດ້ຢຸດຢູ່ຄືເກົ່າເດ້ ອາເມລິການະ. ຈະມີຕາທຳ ຫຼືບໍ່ມີຕາທຳ ອາເມລິກາເຂົາບໍ່ໄດ້ຢຸດຢູ່ຄືເກົ່າ ເພາະເປັນປະເທດເສລີ. ດັ່ງນັ້ນພີ່ນ້ອງ ພີ່ນ້ອງກໍມາເບິ່ງເອົາບາດນີ້ ນາຍທອງລຸນກໍແລ່ນນຳບັກປູຕິນ ຈັ່ງຄ່ອຍເປັນແບບນີ້ ໄປເລຍດາກບັກປູຕິນ ນາຍທອງລຸນ ອັນໃດກໍປູຕິນເບິດ. ເອົາປະເທດມອບໃຫ້ເຂົາ ເພິ່ນຊິໝັ້ນຄົງກັບຣັດເຊຍ. ຫວັງວ່າຊິເປັນຄູ່ຕໍ່ລອງກັບອາເມລິກາໄດ໋ ປະເທດລາວກໍໄດ້. ແລະ ຂ້າພະເຈົ້າມາຟັງຄວາມຄິດຄວາມເຫັນຂອງຄົນຜູ້ໃຫຍ່ຜູ້ອາວຸໂສໃນຝຣັ່ງເສດ ຄົນລາວນີ້ແຫຼະ. ເພິ່ນວ່າຕອນນີ້ເຮັດຫຍັງບໍ່ໄດ້ ມັນເປັນຍ້ອນບັກທຳ ເພິ່ນວ່າຊັ້ນເດ. ຜູ້ໃຫຍ່ເດ້ນີ້ນະ ອອກປາກແບບນີ້ເດ້. ຜູ້ໃຫຍ່ຄັນຊິວ່າຫົວເກົາກຶກ ຄັນຊິວ່າລະເກົາກຶກຫຼາຍເຕີບ. ເກົາກຶກຈົນວ່າເຮັດຫຍັງບໍ່ເປັນລະ ຈົນປາໃສຫັ້ນແຫຼະ. ຄັນແມ່ນຢູ່ລາວກໍໄດ້ ເປັນເຈົ້າເປັນນາຍກໍໄດ້ ແຕ່ບໍ່ຍອມເສຍປຽບ. ແລ້ວກໍຟັງການເມືອງຝຣັ່ງເສດທີ່ຕໍ່ຕ້ານອາເມລິການີ້ ມັນເລີຍເຂົ້າລັອກ. ຄົນລາວໃນຝຣັ່ງເສດດຽວນີ້ ກະແສໃນຝຣັ່ງເສດດຽວນີ້ນະ ສວນທາງກັນກັບອາເມລິກາ ເພາະວ່າຝຣັ່ງພາເປັນ ການເມືອງຝຣັ່ງພາເປັນ ພີ່ນ້ອງ ມັນເປັນແບບນັ້ນ. ກໍເລີຍວ່າເປັນຍ້ອນອີຕາທຳ. ຂ້າພະເຈົ້າກໍເລີຍອ້າງໄປວ່າ ພໍ່ໃຫຍ່ທຣຳນີ້ເປັນ ຄັນຊິເວົ້າແລ້ວ ເລື່ອງການເມືອງພາຍໃນເຂົາ ເຮົາກໍບໍ່ໄດ້ກ່ຽວປານໃດດອກ. ສຳລັບໃນອາເມລິກາ ເຂົາຊິຂຶ້ນຊິລົງ ຊິເລືອກແພ້ເລືອກຊະນະ ເຂົາຊິຊະນະຊິແພ້ໃນອາເມລິກາ ເຮົາບໍ່ກ່ຽວ. ແຕ່ເຮົາກ່ຽວ ເຮົາຕ້ອງການຫຍັງ? ຂອບໃຈເດີລູກຫຼານຈາກເກົາຫຼີ. ເຮົາກ່ຽວຫຍັງ? ເຮົາກ່ຽວວ່າຜູ້ໃດຊິມາເຮັດໃຫ້ລະບອບຄອມມິວນິດລົ້ມລົງ. ຕັ້ງແຕ່ເຮົາແຕກບ້ານແຕກເມືອງມານີ້ນະ ລູກຫຼານ 1975 ມານີ້ນະ ບໍ່ມີປະເທດໃດທີ່ຈະມາມີຄວາມສາມາດລົ້ມລັດທິຄອມມິວນິດ. ຫຼັງຈາກຢູໂຣບລົ້ມໄປແລ້ວລະມິດ, ບໍ່ມີຜູ້ໃດ ຕັ້ງແຕ່ສະໄໝທ້າວຣີແກນເທົ່ານັ້ນ ທີ່ລາວຈັດການກັບໂປແລນ ຈັດການກັບປະເທດຢູໂຣບໃຫ້ລົ້ມສະຫຼາຍລົງໄປ, ກຳແພງເບີລິນລົ້ມແລ້ວ ແລ້ວກໍຈົບ. ຕໍ່ຈາກນັ້ນມາແລ້ວ ເຂົາກໍໄປຄ້າຂາຍ ໄປເປີດຫວຽດນາມ ອັນນ່າ ພວກເດໂມແຄຣັດຂຶ້ນມາ ກໍໄປໃຫ້ຫວຽດນາມຂຶ້ນມາ ຄ້າຂາຍກັບຫວຽດນາມ ຄ້າຂາຍກັບລາວ ຄ້າຂາຍກັບປະເທດຄອມມິວນິດ. ເອົາການຄ້າ ເອົາການຂາຍ ເອົາຄວາມຢູ່ລອດ ເອົາປາກເອົາທ້ອງໄປກ່ອນ, ບໍ່ສົນໃຈປະຊາທິປະໄຕ. ຂ້າພະເຈົ້າກໍມີແຕ່ຄວາມຫວັງວ່າພໍ່ໃຫຍ່ທຳນີ້ແປກໝູ່. ຄັນຊິເວົ້າແລ້ວເປັນກະຕຸ້ນ ເປັນຕົວກະຕຸ້ນວ່າຊັ້ນໄປ, ກະຕຸ້ນໃຫ້ມີການປ່ຽນແປງ, ກະຕຸ້ນໃຫ້ມີມຸມມອງໃໝ່. ຂ້າພະເຈົ້າກໍເລີຍຢາກບອກຜູ້ໃຫຍ່ທີ່ເຄີຍລົ້ມເຫຼວມາແລ້ວ, ທີ່ເຄີຍຜິດພາດມາແລ້ວ, ໃຫ້ທົບທວນໂຕເອງແດ່. ຢ່າຊິດື້ດຶງຫຼາຍ, ຢ່າຊິເອົາວ່າໂຕເອງນີ້ເປັນໃຫຍ່, ຢ່າຊິເອົາວ່າແຕ່ໂຕເອງຖືກຫຼາຍ. ຍອມເສຍປຽບແດ່ ຍອມສຶກສາຄວາມເປັນຈິງແດ່ ພີ່ນ້ອງເອີຍ. ເທົ່ານັ້ນດອກ ຢາກຂໍຮ້ອງມານັ້ນ. ຂ້າພະເຈົ້າຟັງແລ້ວກໍລຳຄານເດ້. ເພິ່ນວ່າຈັ່ງໃດ? ເພິ່ນວ່າເປັນຍ້ອນພໍ່ເຖົ້າທຳນີ້. ຂ້າພະເຈົ້າວ່າພໍ່ເຖົ້າທຳນີ້ຈະຊ່ວຍໃຫ້ລະບອບຄອມມິວນິດລົ້ມໄດ້ຫຼາຍກ່ອນເດ້ ພີ່ນ້ອງ. ລະບອບຜະເດັດການລົ້ມໄປເດ້. ເຮົາມາເບິ່ງແມ ປະເທດເວເນຊູເອລາ ຢືນຕໍ່ສູ້ກັບອາເມລິກາ ຕໍ່ວ່າຕໍ່ຂານຕໍ່ຕ້ານ. ພໍ່ໃຫຍ່ທຳໄປລ້ອມບາດດຽວ ປາບທັງຢາເສບຕິດ ປາບທັງຜະເດັດການ ປາບທັງອຳນາດເຖື່ອນ ປາບທັງໂຈນໄປພ້ອມກັນໝົດ. ດຽວນີ້ຢາເສບຕິດໃນອາເມລິກາຖືກບັ່ນທອນລົງ. ຂ້າພະເຈົ້າມັກຄົນແບບນີ້, ແຕ່ຄົນທີ່ໄດ້ປະໂຫຍດຈາກເລື່ອງນັ້ນ ເຂົາຈະບໍ່ພໍໃຈເຖົ້າທຳແນ່ນອນ. ຂະບວນການໃດກໍຕາມ, ຈະເປັນຂະບວນການຍຸຕິທຳ, ຈະເປັນຂະບວນການອີ່ຫຍັງກໍຢ່າ ທີ່ໄດ້ປະໂຫຍດຈາກການຄ້າຢາເສບຕິດເຖື່ອນ ບໍ່ມັກແຫຼະ, ບໍ່ມັກເຖົ້າທຳ ເພາະມັນຊິຮ້ອນແກ່ຕົວເອງ. ເຖົ້າທຳຢູ່ໄປນານເທົ່າໃດ ພວກນີ້ເສຍປະໂຫຍດ. ເລື່ອງຂອງມັນເປັນແບບນີ້. ເຖົ້າທຳລາວບໍ່ແຄດອກ. ບໍ່ແຄຍ້ອນຫຍັງ? ເພາະລາວເກີດມາເປັນເສດຖີຕັ້ງແຕ່ລາວເກີດແລ້ວ. ລາວເປັນເສດຖີຕັ້ງແຕ່ລາວເກີດ, ແຕ່ພໍ່ແຕ່ແມ່ລາວພຸ້ນ. ເບິ່ງບ້ານກໍຢູ່ມາລາໂກ້ແມ, ຍົນກໍມີຂີ່. ແນ່ນອນ ຄວາມອິດສາ ຄວາມຢາກທຳລາຍມັນມີ, ຄວາມບັງບຽດມັນມີ. ຂ້າພະເຈົ້າບໍ່ໄດ້ແມ່ນໂປຣທຳຫູໜວກຕາບອດ ພີ່ນ້ອງ, ແຕ່ຂ້າພະເຈົ້າກໍບອກວ່າ ຂະໜາດຕອນເຖົ້າທຳບໍ່ໄດ້ມາເປັນນາຍົກ, ບໍ່ໄດ້ມາເປັນປະທານປະເທດຫັ້ນນະ, ເຂົາກໍຢາກລົ້ມລາວມາຕະຫຼອດໃດ໋. ຕອນລາວຊິເຂົ້າມາເລືອກຕັ້ງນີ້ນະ, ພວກຣີພັບບລິກັນກໍບໍ່ໃຫ້ລາວເຂົ້າມາໃດ໋. ບໍ່ໃຫ້ລາວມາໃດ໋, ກ້ານໄວ້ໃດ໋ ພວກຣີພັບບລິກັນນີ້ກໍໄດ້. ເຕະແຂ້ງເຕະຂາໄວ້ໃດ໋. ຫາເລື່ອງ ກ່າວເລື່ອງເກົ່າເລື່ອງຫຼັງຂຶ້ນມາ, ຟື້ນຂຶ້ນມາເບິດ. ອັບຈອກອັບຕີນຂຶ້ນມາ ໃສ່ຄວາມມາຕະຫຼອດ. ແຕ່ສຸດທ້າຍ ສູ້ພໍ່ໃຫຍ່ທຳບໍ່ໄດ້, ເພາະວ່າພໍ່ໃຫຍ່ທຳບືນຂຶ້ນມາ ຫາສຽງເອົາຄະແນນໄດ້ກວ່າ. ພວກແຂ່ງກໍຕົກໄປເປັນແຖວ. ພວກມາແຂ່ງກັບທຳນະ ເສຍທ່າໄປເບິດ. ມັນເປັນຍຸກຂອງມັນ ພີ່ນ້ອງ. ນີ້ ມັນເປັນຍຸກຂອງມັນ. ມາບາດນີ້ພີ່ນ້ອງ ສະບາຍດີ ນິຈັດຕາ. ປາກົດວ່າ ຣັດເຊຍຂໍປ່ຽນເປັນເງິນໂດລາແລ້ວ. ມັນໝາຍຄວາມວ່າແນວໃດ? ຂ້າພະເຈົ້າວ່າເຖົ້າທຳມານີ້ນະ ມັນເປັນອັນໜຶ່ງ provoke ໃຫ້ລະບົບຜະເດັດການນັ້ນລົ້ມສະຫຼາຍໄປ, ໃຫ້ພວກທີ່ກິນກ້ອງໂຕະ, ໃຫ້ພວກທີ່ກິນເງິນມືດເງິນເຖື່ອນນີ້ນະ ມັນເສຍປະໂຫຍດ, ໃຫ້ພວກຄ້າຢາເສບຕິດນີ້ເດືອດຮ້ອນ, ທີ່ມາທຳລາຍອາເມລິກາມາເປັນໄລຍະຫຼາຍປີມາແລ້ວນີ້. ເຂົາຢາບ້າຢາເສບຕິດເຂົ້າມາທຳລາຍອາເມລິການີ້, ຂະບວນການຄ້າມະນຸດ, ຂະບວນການຕ່າງໆນີ້ນະ ມັນຊື້ຮອດສານ, ຊື້ຮອດຕຳຫຼວດ, ຊື້ຮອດເຈົ້າໜ້າທີ່ໄດ້. ຕາມຂ້າພະເຈົ້າເຂົ້າໄປເບິ່ງແຕ່ລະມື້ເຂົາຈັບນີ້ນະ ມີ FBI ມີ CIA ມີ ICE ມີຫຍັງຈັບນີ້ນະ ມັນສະເທືອນຮອດສານ, ມັນສະເທືອນຮອດເຈົ້າເມືອງເຈົ້າແຂວງພຸ້ນໃດ໋ ໃນອາເມລິການີ້ນະ. ເຂົາຈຶ່ງບໍ່ມັກ, ເຂົາເສຍປະໂຫຍດ. ເຂົາໄດ້ສ້າງຮ່າງໂຈນມາໃນອາເມລິກາ ຮ່ວມກັບປະຊາທິປະໄຕມາ. ປະຊາທິປະໄຕມີຈຸດບອດ, ເສລີພາບຍັງມີຈຸດບອດ. ຈີນກໍແຊກແຊງມາໄດ້, ຣັດເຊຍກໍແຊກແຊງມາໄດ້, ໂຈນກໍແຊກແຊງມາໄດ້, ຮອດສາສະໜາແຊກແຊງມາ. ດຽວນີ້ສາສະໜາພຸດຈະມາຂໍທຳຢ່າງໃຫຍ່ຂຶ້ນມາເລີຍ. ຂ້າພະເຈົ້າໄປເບິ່ງມື້ວານນີ້ ອາຈານຫຍັງ ຄູບາຫຍັງ ມິ່ງ ສີສຸພັນນັ້ນ ຫຼານມະຫາຈັນດາຫັ້ນນະ. ດຽວນີ້ຕັ້ງກົກໄລຟ໌ສົດ, ຕັ້ງກົກໄລຟ໌ສົດ ຈະຫຼອກລວງປະຊາຊົນອາເມລິກາ. ພວກຄອມມິວນິດເຫຼົ່ານີ້ນະ ມາເຄື່ອນໄຫວໃນອາເມລິກາ ຈະຫຼອກລວງຊາວລາວ. ເຕືອນພີ່ນ້ອງຊາວລາວໄວ້ທົ່ວໂລກເດີ ພີ່ນ້ອງເດີ. ຜູ້ໃດຢາກເປັນເຫຍື່ອ, ຜູ້ໃດເຄີຍເປັນເຫຍື່ອມະຫາຈັນດາແລ້ວ ກໍໄປເປັນເຫຍື່ອຫຼານມະຫາຈັນດາອີກເດີ. ຂ້າພະເຈົ້າໄປເບິ່ງແລ້ວ ຂ້າພະເຈົ້າມີຄລິບ, ມີໜ້າມ້າສອງໂຕ ຄູບານະ ມາຈາກລາວນະ ເວົ້າແວະ ແວະ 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 ໂຄສະນານັ້ນນະ. ທານເດີ ໃຫ້ໄປທານຫຼາຍໆ ພີ່ນ້ອງ. ພວກນີ້ນະ ບາບກິນຫົວເບິດແຫຼະ. ຄູບາບໍ່ມີສິນ ພີ່ນ້ອງ ບໍ່ມີສິນ. ຂ້າພະເຈົ້າເວົ້າເຕັມປາກໂລດ. ແລ້ວຊິມາສ້າງບົດບາດໃຫຍ່ໃນອາເມລິກາເດ້ ຊິອົບຮົມຄົນອາເມລິກາເດ້ ດຽວນີ້ພວກນີ້ນະ. ຊິມາສອນລ້າງສະໝອງຄົນອາເມລິກາ ເພາະເຂົາລ້າງສະໝອງຢູ່ເມືອງລາວໄດ້ແລ້ວ. ອາໄສຄູບາຫວຽດນາມທີ່ເວົ້າເກັ່ງ ຊິສອນວິປັດສະນາ ຊິສອນຫຼາຍຢ່າງ ສອນໃຫ້ອາເມລິກາ ຊິມາສອນອາເມລິກາ ລ້າງສະໝອງອາເມລິກາ ພີ່ນ້ອງ. ຊິເອົາສາສະໜາພຸດມາລ້າງສະໝອງອາເມລິກາ ມຶງຄັກບາດນີ້ນະ. ສະບາຍດີເມກລອຍ. ເຂົາຕົວະໄດ້ ເພາະວ່າຄົນມັນລືມງ່າຍເດ້. ເຈົ້າເບິ່ງແມ້ ເຂົາມ້າງວັດວໍຊິງຕັນລຽບຮ້ອຍ ຄົນທີ່ເອົາເງິນໄປທານເບິດເປັນພັນເປັນໝື່ນກໍມີ ແຕ່ເຂົ້າວັດບໍ່ໄດ້. ເຂົາເຮັດກັນປານນັ້ນພຸ້ນໃດ໋ ເຂົາເອົາກົດໝາຍມາມີຊັງເດີເມີ ທີ່ພວກຂ້າພະເຈົ້າເຄີຍເຈີມາແລ້ວແບບນີ້ນະ ເຄີຍເຈີແບບດຽວກັນ. ວັດເຈົ້າໄປກິນໄປຕັກບາດທຸກມື້ທຸກມື້ ແຕ່ເຂົາສ້າງເລື່ອງໃຫ້ມັນຜິດກັນ ແບ່ງເປັນສອງຝ່າຍ. ເຈົ້າອາດຈະເຂົ້າຝ່າຍນັ້ນ ຫຼື ເຂົ້າຝ່າຍນີ້ ເຈົ້າບໍ່ມີທາງເລືອກໃນຫັ້ນທີ່ເຈົ້າໄປ. ເຈົ້າບໍ່ເຂົ້າຝ່າຍກໍບໍ່ໄດ້ ເພາະວັດເຂົາຊິຍຶດໄປ. ເຫັນບໍ່? ຄູບາເປັນຕົວຫອກພາໃຫ້ເຈົ້າຜິດກັນ. ມັນມີມາແລ້ວພີ່ນ້ອງ. ຂ້າພະເຈົ້າມີປະສົບການມາແລ້ວພີ່ນ້ອງ. ແຕ່ເຂົາພະຍາຍາມສ້າງຂຶ້ນມາແລ້ວ ເຂົາເຮັດຜິດກັນແລ້ວ ທາງຫຼັງບ້ານເຂົາກໍໄປຫາກັນຄືເກົ່າ. ໜ້າໄຫວ້ຫຼັງຫຼອກ ເປັນແບບນີ້ໃນຕ່າງປະເທດພີ່ນ້ອງ ໜ້າໄຫວ້ຫຼັງຫຼອກ. ແລ້ວເຂົາກໍວ່າຈັ່ງໃດ? ພວກເຄີຍຜິດກັນມາເຂົາວ່າຈັ່ງໃດ? ມັນກໍມີຄົນໜຶ່ງໜ້າມ້າອີກມາ ໂອ້ຍ ເລື່ອງເກົ່າເລື່ອງຫຼັງ ແລ້ວກໍໃຫ້ມັນແລ້ວໄປຊະ ເຂົາວ່າຈັ່ງຊັ້ນເດ້. ເຂົາທຳລາຍເຈົ້າແລ້ວ ເຂົາກັບຄືນມາລູບຫຼັງເຈົ້າວ່າ ເປັນເລື່ອງເກົ່າເລື່ອງຫຼັງ ໃຫ້ລືມໄປຊະ. ແຕ່ເຮົາຜູ້ຖືກທຳລາຍນີ້ຕິລະ ມັນລືມໄດ້ບໍ່? ນະ ສະບາຍດີທ່ານທອງວັນ. ຖາມວ່າເຈົ້າຜູ້ຖືກທຳລາຍ ເຈົ້າຜູ້ຖືກດູຖູກ ເຈົ້າຜູ້ຖືກຢຽດຫຍາມ ເຈົ້າລືມໄດ້ບໍ່? ວ່າຈັ່ງໃດກໍ ໂອ້ ໄອ້ໂປຕີນຕົວທຳລາຍປະທານາທິບໍດີທຣຳ ຂະໜາດເລືອກສະຫະລັດມັນຍັງເຂົ້າໄປສອດແຊກເລີຍ. ດັ່ງນັ້ນພີ່ນ້ອງ ແຕ່ຂ້າພະເຈົ້າໝັ້ນໃຈວ່າພໍ່ໃຫຍ່ທຣຳນີ້ເປັນຜູ້ກະຕຸ້ນ ເຂົາຮ້ອງວ່າກະຕຸ້ນ ບູສເຕ້ ໃຫ້ພວກຄອມມິວນິດໃນອາເມລິກາໃຕ້ລົ້ມລົງໄປ. ຕໍ່ໄປຈະມີການເລືອກຕັ້ງແລ້ວ ປະເທດເວເນຊູເອລາ ແລ້ວຄິວບາ. ຂ້າພະເຈົ້າຈຶ່ງຫວັງວ່າພໍ່ໃຫຍ່ທຣຳນີ້ຈະສູ້ຕໍ່ໄປ. ຢາກໃຫ້ພໍ່ໃຫຍ່ທຣຳນີ້ສູ້ຕໍ່ໄປ. ກໍໄປເບິ່ງເອົາເດີ ສົມພອນເດີ ເຈົ້າຢູ່ໃນອາເມລິກາ ເຈົ້າຕ້ອງໄປເບິ່ງເອົາ. ຂ້ອຍກໍເອົາຂໍ້ມູນມາຕັ້ງເທົ່າໃດເທື່ອແລ້ວ ກໍໄປຟັງເອົາເດີ. ລາວໄປຢູ່ແຖວຈໍເຈຍແຫຼະ ໄປຕັ້ງ ລາວກໍດຶງພັກດຶງພວກມາ ແລ້ວກໍດຶງຄູບາແກ້ວ ຄູບາຫຍັງມາ ຈະສ້າງໃຫຍ່ໃນອາເມລິກາຂຶ້ນມາ ຈະສຳມະນາຄົນອາເມລິກາ ແລ້ວກໍຂໍແຜ່ເງິນ ຂໍແຜ່ເງິນ. ໂຄງການເຂົາໃຫຍ່ໄດ໋ ເພື່ອຊິຕົບຕາພວກລາວນອກນີ້ນະ. ໂຄງການເຂົາຮ້ອງວ່າ ຕຣັງກິລິຊັງ ຈະເອົາຢາອິນເຈັກໃສ່ສະໝອງແລ້ວ ອິນເຈັກຊັນໃສ່ສະໝອງແລ້ວນະ ມັນຈະເລອະເລືອນ ມັນຢ້ານບໍ່ໄດ້ຂຶ້ນສະຫວັນ ມັນຢ້ານບໍ່ໄດ້ໄປນະລົກ ມັນຈະເປັນແບບນັ້ນຄົນນະ. ບາງຄົນໃກ້ຊິຕາຍແລ້ວກໍຢ້ານບໍ່ໄດ້ໄປນະລົກ.